ນີ້ ເອົາ ພີ່ນ້ອງເອີຍເນາະ ມັນເລີ່ມຊິຕາຍແລ້ວມັນ ບ່ອນນີ້ ມັນຖືກນ້ຳ ນ້ຳບໍ່ບົກເລີຍ ມັນຕາຍບໍ່ນ້ອງ? ເອີ ນີ້ ທາງໂຈະເດັກນ້ອຍໄປນັ້ນເດ້ນີ້. ເອີ ນີ້ ເດັກນ້ອຍເພິ່ນທ່ຽວ. ເອີ ເຂົາໄປການຂຽດເດ້. ຕາຍແລ້ວນີ້ ນີ້ ຖືກເດັກນ້ອຍຢຽບແນ່ນີ້ ທາງເຂົ້າໄປໝົດ ເຂົາການຂຽດຢູ່ໜອງນີ້. ໂອ້ຍເນາະ ຜູ້ບໍ່ການຂຽດກໍຈັ່ງແມ່ນຢຽບມັນນ້ອງເພິ່ນ. ບັດໝູ່ກົນມັນອະ ເຮົາມີແຕ່ນັ່ງເບິ່ງເຂົາຊື່ໆ ອັນນີ້ ໝູ່ໄດ້ເງິນໄດ້ຄຳ ເຮົາບໍ່ໄດ້ເລີຍເນາະ. ໂດຍ ກໍເຮົາບໍ່ໄດ້ນຳໝູ່ກໍໄດ້ ເຮົາຂາຍປີໜຶ່ງໄດ້ຊື້ແປ້ງນົວຊື່ໆກໍພໍ. ຊິຄິດຫຍັງຫຼາຍ. ຂາຍປີໜຶ່ງໄດ້ຊື້ແປ້ງນົວກໍພໍ. ເອີ ເນາະ ກໍຊິໄດ້ຫຼາຍຢູ່ເດີນ້ອງໆ. ໂຕຊິມີເງິນມາແຕ່ໃສແນ່ ໃຊ້ແຕ່ຈັກຢູ່ເນາະ ມັນເພກໍບໍ່ມີເຄື່ອງໃຊ້ ເງິນແພງອີກເນາະ. ເອີ ປະຢັດມາປະຢັດອີ່ຫຼີພີ່ນ້ອງເນາະ. ບໍ່ດອກ ມັນກໍປະຢັດຄືກັນ ປະຢັດແບບນີ້. ເຂົາມີສວນເດ້. ເອີ ສວນເຂົາຫຼາຍ ເຂົາຕັດໃສ່ຈັກຕະຫຼອດ. ໂອ້ ລະວັງເດີ ລະວັງເດີ. ບຸກເລີຍເນາະ ຜົມກັບນ້ອງເດ້ພີ່ນ້ອງເນາະ. ຕັດຕໍ່ກ່ອນພີ່ນ້ອງເນາະ ຝົນກໍຕົກລົງມາແລ້ວເນາະ ຕັດຕົ້ນໄຜ່ກໍຊິລຳບາກແດ່. ມັນຫັກດິນອີກບາດນີ້. ເອົາ ຂີ່ທາງໃດກໍໄດ້ເນາະ ນ້ອງວ່າມັນສະບາຍ ຂັບງ່າຍຂອງເຈົ້ານະ. ໂອ້ ຟ້າໄວ້ນີ້ບໍ່ຜ່ານ. ເອີ ຊິບໍ່ຖືກລົດບໍ່? ອ້າວ ພີ່ນ້ອງເນາະ ຕັດພາບມາມື້ນີ້ກະຢູ່ປ່າຢູ່ເຂົາ ກະບໍ່ໄກຈາກບ້ານນ້ອງເພິ່ນປານໃດພີ່ນ້ອງເນາະ. ມາຕາມຫານ້ອງສອນ ຄືຊິຢູ່ຢູ່ພີ່ນ້ອງເນາະ. ມື້ນີ້ນ້ອງເພິ່ນເຂົ້າມາປ່າມັນເນາະ. ເຫັນລົດແລ້ວແມ່ນຢູ່ແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ແລ້ວກະທັງຝັ່ງລາວ ແລ້ວກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ເຂົ້າມາຕາມຫານ້ອງຊາຍຢູ່ປ່າມັນພີ່ນ້ອງເນາະ. ໂອ້ຍ ນ້ຳໃນກໍບໍ່ໄດ້ຖືເຂົ້າມາພີ່ນ້ອງເນາະ. ຊິໄດ້ລັກເອົາລົດນ້ອງເພິ່ນແຫຼະໄປຊື້. ກີ້ນີ້ປະທ້າຍລົດໄປເລີຍ ລືມເອົາພີ່ນ້ອງເນາະ. ໄດ້ແຕ່ຂາກ້ອງແລ່ນລົງເລີຍຂ້ອຍກໍໄດ້. ໂອ້ຍເນາະ ໃສເດ້ ນ້ອງສອນ ນ້ອງສອນເອີຍ ແຈໃດເດ້ບາດນີ້. ມື້ນີ້ຄືຝົນຊິບໍ່ຕົກແລ້ວແຫຼະພີ່ນ້ອງເນາະ. ໂອ້ ຕັ້ງແຕ່ຝົນຢຸດປຸບນີ້ກໍໃສ່ແຕ່ເຊົ້າໆ ພຸ້ນໆໆ ຢູ່ພຸ້ນ. ເອົາເນາະ ດຽວຂ້ອຍຈັ່ງອອກໄປອັນຊື້ເອົາຂ້າງນອກກໍໄດ້ພີ່ນ້ອງເນາະ. ລືມອີ່ຫຼີພີ່ນ້ອງເອີຍເນາະ ມື້ກີ້ນີ້. ໂອ້ຍ ປາດໂທ້ ເພິ່ນຕັດຫຍ້າໃດ໋ ລາບເປັນໜ້າກອງເລີຍລະເຮັດພີ່ນ້ອງເອີຍເນາະ. ປາດໂທ້ ບໍ່ໄດ້ລາບແຕ່ຫຍ້າ ຕົ້ນມັນກໍໝຸ່ນເບິດເລີຍ. ປາດໂທ້ ພີ່ນ້ອງເອີຍ ດິນຍັງຫຼົ່ມຢູ່ເດ້ນີ້ ນ້ຳກໍຍັງມີຢູ່. ໂອ້ ດີແຕ່ມັນເນາະ ເພິ່ນບໍ່ເປື່ອຍພີ່ນ້ອງເນາະ. ປາດໂທ້ ຕັ້ງຫຼົ່ມອີ່ຫຼີນີ້. ຮຶບ ຮຶບ ໄປນ້ອງຊາຍ. ໂອ້ຍ ຂີ່ລົດນີ້ແຫຼະ ບ່າວຈັນນີ້ແຫຼະ ທາງລຸງເພິ່ນມາສົ່ງນີ້ ແລ້ວເພິ່ນກໍໄປອັນ ເວົ້າໂອ້ລົມເລື່ອງທີ່ດິນຕອນຫຍ້າຫັ້ນນະ ນ້ອງມາຍນ້ອງທາຍ. ໄດ້ກິນເຂົ້າກິນນ້ຳແລ້ວບໍ່? ເຕັມຊຸດເລີຍມື້ນີ້. ສະບາຍດີປ້າລຸງຢູ່ຫັ້ນເນາະ. ເອີ ສະບາຍດີປ້າລຸງ. ຫາກະເຫັນຊຸດນ້ອງເພິ່ນຢູ່ໃນອັນເຄື່ອງແບບ ເຄື່ອງແບບເພິ່ນໄດ໋ນີ້. ໂດຍ ໂອ້ຍ ນ້ຳນີ້ເຮັດມັນເຮົາເບິ່ງຫຼົ່ມໝົດ. ປາດ ນີ້ ເບິ່ງຢູ່ນີ້ມັນເປັນແລ້ວເຮີ້ຍ ຈົນເປັນຫົວແລ້ວບໍ່? ມັນອອກນອກນີ້. ໂອ້ຍ ຂ້ອຍຈັກຊິເຮັດແນວໃດອີກ. ໃສ? ນີ້ ມັນອອກນອກເລີຍ ມັນຂ້ອຍ ຂ້ອຍມາເບິ່ງມື້ກີ້ນີ້ ນີ້ ມັນເປັນໝາກແລ້ວເຫັນ. ມັນເປັນຫົວແລ້ວບໍ່? ເອີ ນີ້ ປາດໂທ້ ນີ້ ມັນຕົວເຮົາມັນປູກ ມັນຕ່າງກັນ. ເອີ ເຫັນ ນ້ຳເຮັດນັ້ນ. ປາດໂທ້ ມັນໂຕປູກເດ້ນີ້ ເດ້ນີ້ ມັນໂຕບໍ່ໄດ້ປູກນີ້ ຄືເກົ່າ ມັນບໍ່ເປັນໝາກ ເຫັນ. ມັນໃຫຍ່ຄືກັນ ຄືກັນ ໃຫຍ່ແຕ່ຕົ້ນ ແຕ່ວ່າ ເອີ ບໍ່ມີຫົວເນາະ. ບໍ່ມີເລີຍຫົວມັນນີ້. ນີ້ແບບນີ້ ມັນເຮົາຄົ້ນມານີ້. ເຮົາສັງເກດເບື້ອງຕົ້ນມັນກໍຮູ້ແລ້ວແນວນີ້ເນາະ. ຕົ້ນນ້ອຍເນາະ. ມັນໃຫຍ່ຄືກັນ ຄັນເອົາອອກໝົດນີ້. ລຳມັນນີ້ ເບິ່ງນີ້ ຕົ້ນນີ້. ເຫັນຕົ້ນເຮົາປູກ ໂດຍ ໄວ້ມັນເປັນ ບັດນ້ຳອີກເຮັດ ໂອ້ຍ ນ້ຳເຊາະໄປເບິດເລີຍ. ເບິ່ງນີ້ ນີ້ກໍມັນຕົ້ນນີ້ ອອກແຕ່ຕົ້ນເຮົາປູກນັ້ນ. ໄວ້ມັນເປັນໝາກ ໂຕເຮົາບໍ່ໄດ້ປູກ ມັນເປັນເອງມັນຊ້າ. ປີໜຶ່ງກໍໄດ້ສອງສາມໝາກຫັ້ນ. ມັນບໍ່ໄດ້ຮອດດອກ ຫ້າຫົກໝາກແບບນີ້. ໂອ້ຍ ຍຸງລາຍ. ເບິ່ງນີ້ ຫາກໍເດືອນ ສອງເດືອນ ສີ່ເດືອນນີ້ ມັນເປັນໝາກແລ້ວ. ສີ່ເດືອນໄດ້ຫົວແລ້ວເນາະ. ໂອ້ ປົກກະຕິນີ້ເດືອນ ປີຕໍ່ປີເພິ່ນເກັບເທື່ອໜຶ່ງເນາະ. ໂດຍ. ອັນນັ້ນຄືຫຼັກແດນເຈົ້າບໍ່ນ້ອງ? ໂດຍ ຫຼັກແດນ ເນາະ ເປັນອັນທີ່ຂອງເພິ່ນ ແຕ່ວ່າເພິ່ນໃຫ້ນ້ອງສອນເຮັດ. ຂອງເຂົາ ເຂົາໃຫ້ເຮັດ. ໂອ້ ໂຕດິນຍັງອັນ ດີແຕ່ມັນບໍ່ເປື່ອຍເນາະນ້ອງເນາະ ໃຄໄດ້ນ້ຳລົດໄວ້ເນາະ ອັນນີ້ເນາະ. ໂດຍ. ໂຕຕິດ ໂອ້ຍ ບ່ອນນັ້ນຈົນເປັນຄອງນ້ຳເລີຍ. ຢູ່ໃສເນາະ? ນັ້ນ ບ່ອນນັ້ນນະ. ປາດໂທ້ ແບບເດັກນ້ອຍມັນຫາການຂຽດຢູ່ນີ້ເຫັນ. ຢູ່ໜອງເຮົານີ້. ປາດ ຫຼຸມອັນນີ້ກໍນ້ຳຈົນເຕັມ ບໍ່ໄດ້ຕື້ນໆເດ້ພີ່ນ້ອງ ຫຼຸມອັນນີ້ຮະ ບັກເລິກໆ ຄັນເດັກນ້ອຍຕົກລົງນີ້ນີ້ ປາດ ລອຍນ້ຳບໍ່ເປັນນີ້ ມາການກົບການຂຽດຫຍັງເຂົາມື້ຄືນເນາະ. ເຂົາໄປການຂຽດໝົດເລີຍ ເຂົາຢຽບມັນ. ໂອ້ຍ ຈັກຊິເວົ້າແນວໃດອີກ. ເພິ່ນມາການຂຽດ ເພິ່ນກໍຢຽບມັນເຈົ້າບໍ່ເນາະ? ທາງນີ້ແຫຼະເຂົາລົງ ເຂົາການຂຽດຢູ່ໜອງ. ນີ້ ເອົາເນາະ ມັນເລີ່ມຊິຕາຍແລ້ວມັນ ບ່ອນນີ້ ມັນຖືກນ້ຳ ນ້ຳບໍ່ບົກເລີຍ ມັນຕາຍບໍ່ນ້ອງ? ນີ້ ທາງໂຈະເດັກນ້ອຍໄປນັ້ນເດ້ນີ້. ນີ້ ເດັກນ້ອຍເພິ່ນທ່ຽວ. ເຂົາໄປການຂຽດເດ້. ນີ້ ເບິ່ງນີ້ ມັນເປັນນ້ຳໝົດແລ້ວ. ຕາຍແລ້ວນີ້ ນີ້ ຖືກເດັກນ້ອຍຢຽບແນ່ນີ້ ທາງເຂົາໄປໝົດ ເຂົາການຂຽດຢູ່ໜອງນີ້. ໂອ້ຍເນາະ ຜູ້ມາການຂຽດກໍຈັ່ງແມ່ນຢຽບມັນນ້ອງເພິ່ນພີ່ນ້ອງເນາະ. ໂດຍ. ເພິ່ນກໍໄປຫາຢູ່ຫາກິນ. ຈັກຊິເວົ້າແນວໃດ ເຫັນກໍມີແຕ່ບອກເຂົາຊື່ໆຫັ້ນແຫຼະ. ນີ້ ທາງເຂົາຫຼາຍຄົນ ບໍ່ແມ່ນຜູ້ດຽວໄປ ໄປເປັນໝູ່ເປັນພວກກັນເລີຍເນາະ. ຄືອັນແນວກາງຄືນແຫຼະພີ່ນ້ອງເນາະ ຫ້າຫົກຄົນພຸ້ນ. ໂດຍ. ໂທ້ເນາະ ໃຊ້ງານໄດ້ດີ ລອງເທົ້າກະເກີບກໍໄດ້. ໂດຍ. ເນາະ ໃສ່ແຕ່ເກີບນີ້. ແວ່ນຕາກໍໃສ່ຢູ່ບໍ່ເວລາຕັດ? ໃສ່ຢູ່. ເນາະ ໃສ່ໄດ້ ຕັດ ບໍ່ໃສ່ບໍ່ໄດ້ໄດ໋ ຢ້ານວ່າໄມ້ເສດດິນເສດຫຍ້າກະເດັນໃສ່ນະ ໂອ້ຍ ລຳບາກເລີຍເນາະ ເອີຍເນາະ. ໂດຍ. ດວງຕານີ້ຄືວ່າສິ່ງສຳຄັນທີ່ສຸດເລີຍເດ້ນີ້ ກັບແຂ້ງຂາ. ໂອ້ ນີ້ເອົາຈັກຕັດຖິ້ມເບິດເລີຍບໍ່ນີ້? ເນາະ ຕ້ອງວ່າບໍ່ໄດ້ຢູ່ຊື່ໆ ດີລາວກໍໄດ້ເນາະ. ປາດໂທ້ ໜໍ່ໄມ້ບໍ່ນີ້? ໜໍ່ໄມ້. ຊາວບ້ານເພິ່ນກໍບໍ່ມາຫັກໄປແກງນີ້ເນາະ. ແລ້ວແຕ່ຕັດກົກໝາກຫຍັງ ໃສ ກົກໝາກຂີ້ເຫຼັກນັ້ນລົງມາພີ້. ຕັດແລ້ວບໍ່ ກົກຜັກຂີ້ເຫຼັກກໍໄດ້? ໝົດ ເຮົາຕັດອາຊາແລ້ວບ່ອນນັ້ນ. ຍັງແຕ່ຢູ່ຂ້າງພຸ້ນ. ໂດຍ. ເອົາ ພີ່ນ້ອງເອີຍເນາະ ແລ້ວແລ້ວບໍ່ຕັດຫຍ້ານີ້? ຍັງໜ້ອຍດຽວນີ້. ຍັງໜ້ອຍດຽວ ແຕ່ກໍໄຜ່ນີ້. ແລ້ວນີ້ກໍ ເອົາພ້າຕັດເອົາບໍ່ນະ? ຊິເມືອພັກຜ່ອນ. ເມືອພັກຜ່ອນກ່ອນ ຕັດ ໃສ່ຈັກນີ້. ເມືອພັກຜ່ອນກິນເຂົ້າກ່ອນ. ຫາກິນເຂົ້າກິນນ້ຳກ່ອນໄດ໋ ເປັນລົມເປັນແລ້ງໄດ໋. ຍັງບໍ່ໄດ້ກິນເຂົ້າ ຈັກໂມງແລ້ວນີ້? ໄດ້ລະ 10 ໂມງ. 10 ໂມງເດ້ ຊິທ່ຽງແລ້ວເດ້ນີ້. ເຂົ້າເຊົ້າກໍຍັງບໍ່ໄດ້ກິນບໍ່? ມີຫຍັງກິນມື້ນີ້? ບໍ່ມີຊ້ຳ. ກິນຫຍັງ? ຈັກຊິກິນຫຍັງ ກິນໝົດແນວກິນແລ້ວ. ແນວກິນ ຢາແຫຼະ ພັກຜ່ອນກ່ອນຈັກໜ້ອຍ. ໄປ ຊິພາໄປຊື້ກິນຢູ່ຮ້ານອັນນັ້ນ ຊື້ປີ້ງຊີ້ນຮ້ານເຈ້ອາລົມດີມາກິນກໍໄດ້ເນາະ. ຈ້ຳແຈ່ວກໍອີ່ມແລ້ວ. ອ້າວ ອີ່ມກໍກິນຊີ້ນກິນໄຂ່ແດ່ເນາະ ຈັ່ງມີໂປຣຕີນແດ່. ໂອ້ຍ ເມື່ອຍເດ້. ອົບເອົ້າພີ່ນ້ອງເອີຍເນາະ ມື້ນີ້ກໍໄດ້. ໂທ້ ມັນບໍ່ໄດ້ຮ້ອນ ແຕ່ມັນອົບຊື່ເນາະ. ແມ່ນແຫຼະ ມັນບໍ່ແດດ ແຕ່ວ່າມັນຮ້ອນໝົກເຂົ້າ. ຕ້ອງບໍ່ໄດ້ໝົກເຂົ້າ ຕ້ອງໝົກເຮົານີ້ແຫຼະ. ພ້າເພິ່ນກໍສູ້ຊີວິດຂະໜາດພີ່ນ້ອງເນາະ ຄົມແທ້ໆໄດ໋ພ້ານີ້ ເຫຼັກອັນນັ້ນ ເຫຼັກອັນລູກບອມພີ່ນ້ອງເນາະ. ເພິ່ນເອົາປອກລູກບອມມາຕີ. ນີ້ເຫຼັກແບບເປັນຂຸມແບບນີ້ນະ ເຂົາເອົາເຫຼັກນີ້ແຫຼະ ເຫຼັກນີ້ ເຫຼັກນີ້ແຫຼະ ເຫຼັກລູກລະເບີດຫັ້ນນະເນາະ. ຄາວແຕ່ກີ້ ເພາະວ່າທາງນີ້ຍັງຫຼາຍຢູ່ເດ້ ແຂງອີ່ຫຼີນີ້ຮະເນາະ ຄົມອີ່ຫຼີພີ່ນ້ອງເນາະ. ມັກເລີຍຂ້ອຍໄດ໋. ເພິ່ນບໍ່ຕີອີກບໍ່ນ້ອງອັນນີ້? ຮະ? ເພິ່ນໄປຊື້ ຕີແລ້ວ ເພິ່ນໄປຊື້ຢູ່ໃສນີ້? ຕີເອງ. ຕີເອງ ພໍ່ເຈົ້າບໍ່ເຮັດອັນນີ້? ເອີ. ໂອ້ ຄັກອີ່ຫຼີນີ້ເນາະ. ໂອ້ ຄັນຜ້າແບບຫວຽດເຮັດນັ້ນ ອາໄສບໍ່ຮອດປີຊ້ຳ. ແມ່ນເດ້. ມັນໄປທາງອື່ນແລ້ວ. ເອີ ອັນນີ້ບໍ່ມີບິນພີ່ນ້ອງ ມັນມີແຕ່ແຕກເລີຍ. ໂອ້ຍ ຄັກອີ່ຫຼີນີ້ ຂ້ອຍຢາກໄດ້ເດີ້ ຂ້ອຍຈັກອັນໜຶ່ງນີ້. ເພິ່ນບໍ່ຕີເຜື່ອໄວ້ບໍ່ ຊິຂໍຊື້ນຳເພິ່ນນີ້ ນຳຕູ້ພໍ່ນະ. ລາວບໍ່ໄດ້ຕີ ດຽວນີ້ລາວວຽກຫຼາຍຄືກັນ. ເພິ່ນວຽກຫຼາຍເນາະ. ເຫັນຜ້າແບບທີ່ເຮົາຊື້ເອງນະ. ໂດຍ. ໃຊ້ມັນຍັງກິນກັບປີໜຶ່ງນະ ໂຕໄດ້ໃຊ້ມັນ. ເບິດຄົມກ່ອນບໍ່? ເອີ ມັນໝົດຄົມແລ້ວ. ມັນບໍ່ເຂົ້າເນາະ. ເອີ ແລ້ວມັນໄປທາງອື່ນ ມັນບໍ່ໄດ້ແຂງແລ້ວ. ມັນບິດ ມັນບ້ຽວ ມັນງໍ. ເອີ ມັນບ້ຽວໝົດ. ອັນຄືອັນນີ້ບໍ່ມີບິດບໍ່ມີງໍ ແຕກເລີຍ. ເອີ ໃຫ້ມັນແຕກແລ້ວມັນແຕກຢ່າງດຽວເລີຍ. ກໍຍັງຄົມຄືເກົ່າ. ເອີ ບັດໂຕຖູມັນກໍຍັງຄົມຄືເກົ່າ. ຄັກອີ່ຫຼີນີ້. ໄປພັກຜ່ອນ ຫາກິນເຂົ້າກິນນ້ຳ. ເມື່ອກີ້ນີ້ກໍລືມຖືນ້ຳລົງມາແຕ່ລົດຊ້ຳ. ໂອ້ຍເນາະ. ຢ່າແລ້ວ. ເບິ່ງຊູກຳລັງຈັກບາດ ຄືຊິດີດປຶງໆຢູ່ນ້ອງສອນນີ້. ຕັດໝົດນີ້ ຈັກໜ້ອຍກໍເມືອພັກຜ່ອນໄດ້. ຈັກໂມງແລ້ວນີ້? ແຕ່ພຸ້ນ 11 ໂມງ ຕັດນີ້ ຕັດໝົດແລ້ວເດ້. ໝົດແລ້ວບໍ່ນີ້? ແລ້ວຈາກສວນນີ້ກໍຊິໄປອັນພຸ້ນແລ້ວເນາະ ບັດນີ້ເນາະ. ນີ້ຂ້າງພຸ້ນອີກຍັງຫຼາຍ. ຂ້າງໜ້າອີກບັດນີ້ເນາະ. ໂດຍ ແລ້ວຍັງຮັກສາແບບນີ້ອີກ. ໂດຍ. ນີ້ແບບນີ້ ນີ້ແບບນີ້ໃຫ້ມັນແປ້ນໝົດ. ຍັງບໍ່ໄດ້ຮັກສາຊ້ຳ ອັນນີ້ຕັດແຕ່ຢ້ານມັນຫົກຈັກໜ້ອຍ. ບັດເຮົາເສຍຫຍ້ານີ້. ຮັກສາ ຮັກແນວໃດ? ຮັກໃຫ້ເບິ່ງຢູ່. ນີ້ ໃສ? ແບບນີ້ແຫຼະ ຄືກັນນັ້ນໝົດ. ອໍ ຮັກຕັດຫຍ້າອອກຊື່ໆນີ້ບໍ່? ເອີ. ໂອ້ ຄັນບໍ່ໄດ້ຮັກສານີ້ ຈັກໜ້ອຍບໍ່ແພ້ມັນແຫຼະ. ເອີ ຕ້ອງຄ່ອຍໆເຮັດໄປຕອນຍັງນ້ອຍເນາະ. ໂດຍ. ຖ້າມັນໃຫຍ່ຂຶ້ນກວ່ານີ້ນີ້ ເອົາບໍ່ທັນກັບນ້ອງເພິ່ນນີ້ເດ້ພີ່ນ້ອງເນາະ. ບໍ່ໄຫວແລ້ວ. ບໍ່ແພ້ມັນຊ້ຳ. ເອີ ກໍຄືເສຍຫຍ້າລະພີ່ນ້ອງເນາະ. ຮັກສາເພິ່ນວ່າ. ກ້ວຍເດ້ ຍັງບໍ່ໄດ້ຮັກສາບໍ່ເນາະ? ຍັງ. ຝົນຕົກເນາະ. ຕັດໝົດແລ້ວຫຍ້າມັນ ແຕ່ລາຄາມັນລົງ ເລີຍຕັດແຕ່ຫຍ້າຊື່ ຍັງບໍ່ໄດ້ຮັກສາໃບມັນ. ກ້ວຍກໍລາຄາລົດອີກແລ້ວ. ລົດໂລລະພັນ. ໂອ້ ເນາະ. ເອົາ ຫັກຊິໄດ້ບໍ່ນີ້? ບໍ່ເປັນຫຍັງ ເປັນໄມ້. ປຸ ມັນຕົ້ນໂຕເກົ່າມັນຊ້າມັນອອກ. ເຮັດຂະມຸກຂະມຸມຜູ້ດຽວອີ່ຫຼີພີ່ນ້ອງເນາະ. ອ້າວ ອັນເຈົ້າບໍ່ໄດ້ເຮັດແບບນີ້ ຈັກໜ້ອຍບໍ່ແພ້ຫຍ້ານີ້ກໍບໍ່ໄດ້ຂາຍຄືໝູ່ລະ. ແມ່ນແຫຼະເນາະ. ເອີ ແບບ ຄືແບບເຮົາເວົ້ານັ້ນແຫຼະ ຄືຄົນບ້າແຫຼະ ເບິ່ງແຕ່ໝູ່ກົ້ນມັນ. ເຈົ້າຂອງນັ່ງເບິ່ງ. ເອີ ບັດໝູ່ກົ້ນມັນອະ ເຮົາມີແຕ່ນັ່ງເບິ່ງເຂົາຊື່ໆ. ອັນນີ້ ໝູ່ໄດ້ເງິນໄດ້ຄຳ ເຮົາບໍ່ໄດ້ເລີຍເນາະ. ໂດຍ ກໍເຮົາບໍ່ໄດ້ນຳໝູ່ກໍໄດ້ ເຮົາຂາຍປີໜຶ່ງໄດ້ຊື້ແປ້ງນົວຊື່ໆກໍພໍ. ຊິຄິດຫຍັງຫຼາຍ. ຂາຍປີໜຶ່ງໄດ້ຊື້ແປ້ງນົວກໍພໍ. ເອີ ເຮົາກໍຊິໄດ້ຫຼາຍຢູ່ເດີນ້ອງໆນີ້. ເອີ ບໍ່ໄດ້ຄິດຫຍັງຫຼາຍດອກ. ເຂົາເຮັດຫຼາຍກໍເຂົາໄດ້ຫຼາຍ ເຮົາເຮັດໜ້ອຍກໍໄດ້ຊ່ຳໜ້ອຍ ໄດ້ຊ່ຳພໍໃຊ້ພໍ. ໄດ້ຊ່ຳເຮົາເຮັດນີ້ເນາະ. ເຮັດຝົນຕົກບາດນີ້ ນ້ອງ ເຮົາເຮັດຜູ້ດຽວ ເຮົາບໍ່ໄດ້ເຮັດຫຼາຍຄົນເດ້. ເຫັນ ອັນນີ້ຄືເອົາຈັກຕັດຫຍ້າຕັດບໍ່ໄດ້ເດ້ເນາະ. ເອີ ຈັກໜ້ອຍຕັດໝົດກົກມັນນີ້ກໍພໍແຮງກັບປະຢັດນ້ຳມັນ. ໂດຍ ແບບໜ້ອຍດຽວແບບນີ້ເຮົາເຮັດ ເອົາມືກໍໄດ້ ຖາງເອົາເນາະ. ເອີ ໂຕຊິມີເງິນມາແຕ່ໃສແດ່ ໃຊ້ແຕ່ຈັກ ຈັກໜ້ອຍມັນເພກໍບໍ່ມີເຄື່ອງໃຊ້ ເງິນແພງອີກເນາະ. ເອີ ປະຢັດມາປະຢັດອີ່ຫຼີພີ່ນ້ອງເນາະ. ບໍ່ດອກ ມັນກໍປະຢັດຄືກັນ ປະຢັດແບບນີ້ ເນາະ. ອັນໃດທີ່ພໍເຮົາເຮັດລົງມືເອງໄດ້ກໍເຮັດໄປຫັ້ນແຫຼະເນາະນ້ອງເນາະ. ໂດຍ ແບບເຮົາໃຊ້ແຕ່ຈັກນັ້ນດອກ ໂອ້ ຊິໄດ້ຫຍັງ ໄດ້ໃຊ້ແຕ່ນ້ຳມັນ. ເອີ ຈັກໜ້ອຍກໍມັນເພຈັກ ຈັກໜ້ອຍຊິໄດ້ຕັດອີຫຍັງອີກ. ເອີ ເນາະ ແມ່ນຄວາມນ້ອງເພິ່ນຢູ່ໄດ໋ພີ່ນ້ອງເນາະ. ເລັກໆນ້ອຍໆ ພໍໃຊ້ມືໄດ້ກໍໃຊ້ນ້ອງເພິ່ນ. ໂດຍ ປະມານນັ້ນພີ່ນ້ອງ ອັນຫຍ້າມັນຫົກແບບນັ້ນ ຕັດ ນີ້ຫຍ້າມັນບໍ່ໄດ້ຫົກນີ້ ເຮັດເອງກໍໄດ້. ເອົ້າ ຝົນຕົກແລ້ວບາດນີ້ນ້ອງສອນ. ແລ້ວກັນ ມັນຊິບໍ່ເປັນຫຍັງດອກຊ່ຳນີ້. ອໍ ຂ້ອຍຢ້ານແຕ່ຟ້າຮ້ອງຟ້າແຕກແຫຼະ ຢູ່ໃຕ້ຕົ້ນໄມ້ຊ່ຳພີ່ນ້ອງເນາະ ຕົ້ນບົກ ຕົ້ນໝາກບົກຊ່ຳ. ຄືວ່າຊ່າງເພິ່ນປູແລ້ວລະບໍ່ນ້ອງ ກະເບື້ອງນະ? ປູແລ້ວກະເບື້ອງ ຍັງໜ້ອຍດຽວ. ກະເບື້ອງເບິດບໍ່? ກະເບື້ອງບໍ່ພໍ. ໂອ້ຍ ແລ້ວກັນຊິໄດ້ພຸ້ນແຫຼະ ຊື້ຢູ່ເມືອງພີນພຸ້ນແຫຼະພີ່ນ້ອງເນາະ ທາງນີ້ບໍ່ຄ່ອຍມີ. ແຖວນີ້ເພິ່ນຂາຍຢູ່ບໍ່ນ້ອງກະເບື້ອງ ກະໂລນະ? ບໍ່ໄດ້ຂາຍບໍ່ ຈັກ ບໍ່ຄ່ອຍເຫັນໄດ້ ເຂົາຂາຍ ຈັກເຂົາບໍ່ໄດ້ຂາຍ ຂ້ອຍບໍ່ຮູ້ເດ້. ບໍ່ເຄີຍໄປຮ້ານເຂົາ. ນອກແຕ່ໄປຊື້ສັງກະສີຊື້ຫຍັງ ແລ້ວກໍເມືອ ບໍ່ໄດ້ເບິ່ງກະເບື້ອງກະບາງ ເນາະ ເພາະວ່າທາງນີ້ເພິ່ນນິຍົມເປັນເຮືອນໄມ້ພີ່ນ້ອງເນາະ. ໂດຍ. ເຮືອນປູນສ່ວນມາກເພິ່ນກໍບໍ່ຄ່ອຍຫຼາຍຫັ້ນນະ ເພິ່ນກໍເລີຍແບບບໍ່ໄດ້ຄ່ອຍນຳເຂົ້າມາ. ໂດຍ. ຖ້າວ່າໄປຊື້ກໍມີແຕ່ໄປຊື້ຢູ່ເມືອງພີນພຸ້ນ ຊື້ມາກິນນີ້ກໍຊື້ມາແຕ່ເມືອງພີນພຸ້ນແຫຼະ. ຊື້ແຕ່ໝວກ ຊື້ແກ່ຂຶ້ນມາເນາະ ຟ້າຝົນຕົກແກ່ຂຶ້ນມາພີ່ນ້ອງເນາະ. ບໍ່ມີຂີ້ເຂັບແມງງອດບໍ່ນ້ອງ? ມີຄືກັນ. ນ້ຳຫາກະຖ້ວມໄປຈັ່ງຊີ້ ກໍຄືຊິໄຫຼໄປຕາມນ້ຳແຫຼະເນາະ. ເບິ່ງນ້ຳເຮັດນີ້ໝົດເລີຍ. ໂອ້ ກົ້ນມັນລະໄປຈົນເບິດພີ່ນ້ອງເນາະ. ເບິ່ງນີ້ ໝົດເລີຍ. ໂອ້ຍ ເປັນຕົ້ນເລີຍ. ອຸດສ່າປູກມາຈົນເມື່ອຍ. ຈັກຊິເຮັດແນວໃດນະມັນ. ເຮົາສຽບລົງໃໝ່ບໍ່ໄດ້ບໍ່ນ້ອງ ເບິດນະ? ຕາຍລະ. ໝົດກຳນົດແລ້ວ. ໝົດກຳນົດໃຫຍ່ແລ້ວເນາະ. ເອີ ມັນໝົດເດືອນມັນແລ້ວ. ໝົດເດືອນມັນຊິງາມແລ້ວ ໝົດແຕ່ເດືອນມັນ ມັນກໍບໍ່ໄດ້ເປັນອີກ. ບັດກົ້ນມັນເປັນຄືກັນ ບັດກົ້ນນັ້ນມັນບໍ່ເປັນໝາກ. ມັນຕິດຢູ່ ແຕ່ວ່າມັນບໍ່ເປັນຫົວເນາະ. ເອີ. ເພາະວ່າວິດເລີຍຍາມເບິດເລີຍ. ເອົ້າ ຝົນແຮງເດ້ບາດນີ້ນ້ອງສອນ. ແລ້ວກັນພີ່ນ້ອງເນາະ. ເຂົ້ານ້ຳຍາມເຊົ້າບໍ່ໄດ້ກິນຊ້ຳບໍ່ຈັກອັນນີ້. ຍັງ ຂ້ອຍກິນ. ໂອ້ຍ ເຮັດພີ່ນ້ອງເນາະ ຝົນຕົກແລ້ວບາດນີ້ ຄືບໍ່ໃສ່ໝວກເດ້? ຢ່າລະ ຈັກໜ້ອຍຕັດໜ້ອຍດຽວນີ້ກໍເມືອພັກຜ່ອນກ່ອນ. ເອົາໆ ເມືອກິນເຂົ້າກ່ອນ. ໄປກິນເຂົ້າກິນນ້ຳກ່ອນ. ໂອ້ ບໍ່ໄຫວເດ້ ເປັນລົມເປັນແລ້ງກາງປ່າມັນນີ້ ບໍ່ໄດ້ໄປເຫັນເດ້ນີ້. ນີ້ແຫຼະ ຍັງຫັກອາຊາແບບນີ້ອີກ. ນີ້ຍັງເດັກນ້ອຍເນາະ ຕັດນີ້ແບບເຮົາຖາງຊະນີ້ພໍແຫ້ງ. ໂດຍ. ມື້ໜຶ່ງບໍ່ແລ້ວຊ້ຳນີ້. ເອີ. ກິນໄປມານີ້ ລ້ອມອ້ອມອັນນີ້ນີ້. ເອີ ຢູ່ພຸ້ນນີ້ກໍຄືກັນນະ ຢູ່ຂ້າງພຸ້ນມັນຕັດແລ້ວ ພໍແຫ້ງແລ້ວ ຕັດໃຊ້ມື ນີ້ກໍທຳມະດາ ແບບວ່າຕັດໃຊ້ມືອີກ. ໂດຍ. ແບບມັນບໍ່ໄດ້ຫຼາຍຫຍ້າ. ເຮັດ ສວມຊຸດນັກຮົບແລ້ວພີ່ນ້ອງເນາະ ບາດນີ້. ສວມແວ່ນຕາໄອຣອນແມນ. ເອີ ຕ້ອງຈັ່ງຊັ້ນແໝ ຕ້ອງປ້ອງກັນຕົວເອງໄດ໋ນ້ອງເອີຍ. ຄ່ອຍເຮັດເດີ ບໍ່ຕ້ອງຟ້າວເດີ. ເປັນຈັ່ງໃດ ແວ່ນເປື້ອນຝຸ່ນຊ້ຳ. ໂອ້ ໃບມີດຈະຊື້ໃໝ່ບໍ່ນີ້? ບໍ່ ໃບເອື້ອຍຂ້ອຍໃຫ້. ເອີ. ໃບຄົນບ້ານດຽວກັນ. ໃບເກົ່າຫາຍັງຢູ່ ໃບເກົ່າເຂົາ ສອງສາມອັນເຂົາຊື້. ເຂົາມີສວນເດ້. ໂອ້. ສວນເຂົາຫຼາຍ ເຂົາຕັດໃສ່ຈັກຕະຫຼອດ. ໂອ້ ລະວັງເດີ ລະວັງເດີ. ອໍ ບຸກໄປເລີຍເນາະ. ເປັນກັບນ້ອງກັນໄດ້ໜ້ອຍເນາະ. ໂອ້ ຂໍອະນຸຍາດເດີ ຂ້ອຍຕັດໄມ້ຊ້ຳ. ມີແດດເລີຍເນາະ. ຕັດໄມ້ຕັດຕອກກ່ອນເນາະ ຝົນກໍຕົກລົງມາແລ້ວເນາະ. ຕັດຕົ້ນໄຜ່ກໍຊິລຳບາກແດ່. ນອກຈາກນີ້ກໍຖືວ່າຊ່ອຍແຮງນ້ອງເພິ່ນໄດ້ຫຼາຍນີ້ພີ່ນ້ອງເນາະ. ປຶບ ປຶບ ກະເດັນມາແລ້ວພີ່ນ້ອງ. ເອົາ ຕັດພໍແຫ້ງແລ້ວ ພີ່ນ້ອງເພິ່ນກໍຊິມາກວາດໂຮມ ແລ້ວກໍຈູດເລີຍນີ້ພີ່ນ້ອງເນາະ. ຕົກ ພໍດີອາກາດເຢັນຢູ່ເນາະ. ໂອ້ ຄ່ອຍເດີ ຄ່ອຍເດີ ຕາກໃກ້ເດີຂ້ອຍ ໄມ້ ໂອ້ ຕົກຂາດລົງຝັ່ງນີ້ ຖືວ່າຊ່ອຍແຮງເນາະ ເພິ່ນໄດ້ຫຼາຍອີ່ຫຼີພີ່ນ້ອງເນາະ. ເອົາ ພັກກ່ອນບໍ່? ເມືອພັກຜ່ອນກ່ອນ. ໂອເຄພີ່ນ້ອງເນາະ ບໍ່ໄຫວແລ້ວ ບໍ່ໄຫວແລ້ວ ເມື່ອຍຈົນຂາສັ່ນແລ້ວລາວກໍໄດ້ເນາະ. ໄປ ໄປ ຖືຂວດນ້ຳກັບອີ່ຜ້າອີ່ໂຕ້ໄປໃຫ້. ໄປ ໄປຍ່າງ. ເອົ້າ ຜັກບໍ່ນະ? ເອີ ຜັກກິນໄດ້ບໍ່ນ້ອງນະ? ບໍ່ ຜັກກະບວກ. ຮະ? ຜັກກະບວກຊື່ ໆ. ຜັກກະບວງ. ເອົາໄປເຮັດຫຍັງອັນນີ້? ບໍ່ໄດ້ເຮັດຫຍັງ. ໂອ້ໂຫ ໂອ້ ລົມປະລວດປະປຽດໄປພີ່ນ້ອງເນາະ. ໂອ້ຍ ຝົນກໍຢຸດໃຫ້ນ້ອງເພິ່ນແດ່ເນາະ. ອັນນີ້ເພິ່ນຕັດມື້ເຊົ້ານີ້ເດ້ນີ້ ແປນເຕີດເບິດ. ໂຕ ພີ່ນ້ອງເນາະ ປາດໂຕ. ເບິ່ງເກີບນ້ອງຊອນ ບໍ່ໜັກເກີບບໍ່? ໜັກ ດິນຕິດລອງເທົ້າພີ່ນ້ອງ ບໍ່ວ່າແຕ່ນ້ອງຊອນ ລອງເທົ້າບໍ່ເພິ່ງຄືກັນ ໜັກຂາບາດນີ້. ຫຼັງຈາກທີ່ຍ່າງຈາກຕົວເປົ່ານີ້ກະເຈັບມາກ ເອັນຂາກໍບໍ່ແຮງແລ້ວພີ່ນ້ອງເນາະ. ມັນໜັກດິນອີກບາດນີ້. ເອົາ ຂີ່ທາງໃດກໍໄດ້ເນາະ ນ້ອງວ່າມັນສະບາຍຂັບງ່າຍຂອງເຈົ້ານະ. ໂອ້ ຟ້າໄວ້ນີ້ບໍ່ຜ່ານ. ເອີ ຊິບໍ່ຖືກລົດບໍ່? ບໍ່ດອກ ບໍ່ຕົກດອກ. ໂທ້ ພີ່ນ້ອງເນາະ. ອ້າວ ໄມ້ໂຕໜຶ່ງກໍຮຽບຮ້ອຍແລ້ວພີ່ນ້ອງເນາະ. ໄປເບິ່ງໜຶ່ງຊອນ ໄມ້ດັບເດ້ເນາະ. ຮຽບຮ້ອຍພີ່ນ້ອງເນາະ. ອັນນີ້ມາລະ ເອົ້າເນາະ ໃຫ້ນ້ອງເພິ່ນພັກເມື່ອຍພັກເຊົາກ່ອນພີ່ນ້ອງເນາະ. ມື້ຫາກິນເຂົ້າກິນນ້ຳກ່ອນເນາະ ຢູ່ເຮືອນຢູ່ຊານນ້ອງຊອນເພິ່ນເນາະ. ທາງລຸງເຮົາກໍໄປຊື້ດິນດອນຕອນຫຍ້າ ກັບທາງທີມງານບ່າວບຸນສາລະວັນ ບ່າວບຸນບ້ານປ່າ ແລະກໍທາງບ່າວຊຽງພີ່ນ້ອງເນາະ. ແລ້ວກະທາງລຸງຈັນເພິ່ນເນາະ ຍອດສົມທົບມາກະຖືວ່າເຫຼືອພີ່ນ້ອງເນາະ ກະເອົາໄວ້ຊື້ຢ່າງອື່ນໃຫ້ນ້ອງເພິ່ນເນາະ. ໂອ້ ຄົນບ້ານດຽວກັນແຕ່ວ່ານີ້ເນາະ. ໄປໃສ ໄປສວນບໍ່? ເອີ ໄປວຽກເພິ່ນເນາະ ໄປຫາໝູ່ຫາຄູ່ພີ່ນ້ອງເນາະ. ເອົ້າ ໂອ້ ເສົາຄ້ຳນີ້ເນາະ. ຄັນວ່າມາແລ້ວ ຄັນເຫັນລົດນ້ອງຈອດຢູ່ນີ້ແລ້ວແມ່ນອຸ່ນໃຈໂລດພີ່ນ້ອງເນາະ. ຄັນບໍ່ເຫັນລົດຢູ່ນີ້ແລ້ວ ໂອ້ຍເນາະ ຂ້ອຍຊິໄດ້ຍ່າງໄປເຮືອນນ້ອງນ້ຳພຸ້ນລະເນາະ. ເອົ້າ ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າເນາະ. ຝາກເປັນກຳລັງແຮງເຊຍແຮງໃຈໃຫ້ທາງນ້ອງຊອນແດ່ເດີປ້າລຸງເນາະ. ບໍ່ໄດ້ເຫັນແຕ່ເຫິງເລີຍເດ້ ນ້ອງເພິ່ນເຮັດວຽກນີ້ເນາະ ຄືເກົ່າ ບຸກເບີກຄືເກົ່ານ້ອງເພິ່ນເນາະ. ຝົນຕົກແຮງ. ແມ່ນແຫຼະ ໄປ ບໍ່ໄດ້ ຈັກໜ້ອຍປຽກຈັກຕາຍອີກ ຈັກປຽກ ຈັກຕາຍອີກ ຍາກອີກເນາະ. ໂອ້ຍ ໄປ ມີແຕ່ອັນລາປ້າລຸງກ່ອນພີ່ນ້ອງເນາະ ພານ້ອງເພິ່ນໄປກິນເຂົ້າກິນນ້ຳເນາະ. ເສື້ອໂຕນີ້ນີ້ແມ່ນສຸດຍອດເລີຍນະນີ້ ເສື້ອສູ້ວຽກສູ້ງານອີ່ຫຼີນີ້ເນາະ. ເອົາ ເອົາ ຕາຍຈັກພໍແຮງ ເນາະ. ເອົາ ສະບາຍດີປ້າລຸງ. ໂດຍເນາະ ກະຈັກນີ້ກໍຖືວ່າຊ່ອຍແຮງນ້ອງເພິ່ນໄດ້ຫຼາຍພີ່ນ້ອງເນາະ. ໂດຍ ກະຂອບບຸນຂອບຄຸນເອື້ອຍເພິ່ນຫຼາຍໆພີ່ນ້ອງເນາະ ທີ່ແນມເຫັນເນາະ. ເອົາເນາະ ນ້ອງເພິ່ນກໍໄດ້ໃຊ້ແບບເຮັດປະໂຫຍດໄດ້ຫຼາຍທີ່ສຸດແຫຼະພີ່ນ້ອງເນາະ. ຊື້ໃຫ້ຄົນຂະຫຍັນຄົນດຸນີ້ ຊື້ໃຫ້ໄດ້ກໍບໍ່ເສຍເປົ່າພີ່ນ້ອງເນາະ. ເອົ້າ ເວົ້າກັນຫຼາຍຢາຍກັນຫ່າງ ຝົນຊິຕົກ ໂດຍ ລາດທາງ. ສະບາຍດີ ໂດຍ ປ້າລຸງ. ສະບາຍດີປ້າລຸງ. ໂດຍເນາະ. ເອົ້າ ພົບພໍ້ກັນຄລິບໜ້າພີ່ນ້ອງເນາະ ປົບຟ້າປົບຝົນກ່ອນ ເພາະວ່າຢູ່ເທິງພູເຂົານີ້ກໍສູງແດ່ເນາະ ແລ້ວກໍເປັນຕົ້ນໄມ້ນຳ ແລ້ວກໍ ໂອ້ ຢ້ານເດ້ຂ້ອຍກໍ. ໄປພີ່ນ້ອງ ພົບພໍ້ກັນຄລິບໜ້າ ເອົາເປັນວ່າສະບາຍດີເຈົ້າ. ມານ້ອງ ຖອຍອອກມາ. ໂອ້ໂຫ ລົດຄູ່ໃຈ ໄປ.